ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນມາເບິ່ງວິທີການເທນ້ຳຢາງໃສ່ຖັງ. ຂັ້ນຕອນແລກເຮົາກໍເອົາໄມ້ນີ້ເນາະ ຄົນແບບນີ້ໃຫ້ມັນທົ່ວເນາະ ເພື່ອບໍ່ໃຫ້ມັນກ້າມນະ ຢາງບໍ່ໃຫ້ມັນກ້າມນະ. ໃສ່ນ້ຳຢາລົງໄປແລ້ວກໍຄົນໆແບບນີ້ເນາະ ຄົນໃຫ້ມັນທົ່ວພີ່ນ້ອງ. ຫຼັງຈາກນັ້ນກໍຈະເທນ້ຳຢາງໃສ່ເນາະ ມັນກໍມີນ້ຳຢາ ແລະ ມີສານກັນບູດກັນເນົ່າເນາະພີ່ນ້ອງເນາະ ໃສ່ລົງໄປເນາະ ແລ້ວກໍຄົນໃຫ້ມັນທົ່ວ. ນີ້ແຫຼະພີ່ນ້ອງ ແລ້ວກໍເທແບບນີ້ເນາະ. ນີ້ແຫຼະຊີວິດຊາວສວນ 8-9 ໂມງ 10 ໂມງຍັງບໍ່ໄດ້ກິນເຂົ້າເຊົ້າກໍມີເນາະ ບາງມື້ເນາະ. ເຮັດໄປແລ້ວພີ່ນ້ອງ ຫາເງິນ. ຢູ່ສວນສະບາຍເນາະ ບໍ່ໄດ້ວຸ່ນວາຍຄືຄົນໃນເມືອງເຂົາ. ຢູ່ແບບງ່າຍໆ ສະບາຍໆ ເຮັດງານມີຄວາມສຸກພີ່ນ້ອງ. ເທກໍຫຼາຍແຫຼະພີ່ນ້ອງ ປະມານສີ່ຫ້າຄຸພຸ້ນແຫຼະ ຖອກໃສ່ໃຫ້ມັນເຕັມແຕ່ລະຖັງ. ເທໄປ ເທໄປ.